ພາບມາເດີ ເດີ ຍັງຢູ່ບ້ານຄືເກົ່າພີ່ນ້ອງ ຍັງທັນເຂົ້າໄປຫາທາງນ້ອງບົວວັນພີ່ນ້ອງເອີຍ ທັນເຂົ້າໄປເອົາທາງນ້ອງເພິ່ນ ເພາະວ່າຄຸມນີ້ກ່ອນ ອ້າຍເພິ່ນວ່າ ດຽວຈັກໜ້ອຍອອກໄປຊື້ເຄື່ອງຊື້ຂອງພີ່ນ້ອງເອີຍ ທາງໄປອັບເດດນັ້ນແຫຼະພີ່ນ້ອງເອີຍ ເພາະວ່ານ້ອງເພິ່ນກໍຍັງມື້ອື່ນ ມື້ນີ້ນີ້ຕອນແລງນີ້ຊິເຂົ້າໄປຂຶ້ນບ້ານທາງນ້ອງເພິ່ນພີ່ນ້ອງເອີຍ ແຕ່ວ່າເຮັດຊ່ວຍອ້າຍກ່ອນ ເພາະວ່າຍັງໜ້ອຍໜຶ່ງແຫຼະກໍຊິແລ້ວພີ່ນ້ອງເອີຍ ໄດ້ຫຼາຍເຕີບແລ້ວ ຄຸມວຽກກາເຟ ຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເອີຍ ກິນເຂົ້າສາມັກຄີພີ່ນ້ອງເອີຍ ທາງອ້າຍບ່າວນົງເພິ່ນຊື້ຊີ້ນງົວມາມື້ນີ້ ກິນເຂົ້າສາມັກຄີ ຊິຖ່າຍບັນຍາກາດໃນການກິນເຂົ້າສາມັກຄີພ້ອມໜ້າພ້ອມຕາ ທັງພໍ່ທັງແມ່ພີ່ນ້ອງເອີຍ ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ ໄປພີ່ນ້ອງ ບໍ່ເວົ້າຫຼາຍ ໄປກິນເຂົ້າສາມັກຄີກ່ອນພີ່ນ້ອງເອີຍ ໄປ ອ້າວ ສະບາຍດີເດີພໍ່ ກິນເຂົ້າ ໂອ້ ກິນໂລດເນາະ ກິນໂລດ ກິນໂລດ ສະບາຍດີເບິດສູ່ຜູ້ສູ່ຄົນເດີ ເດີ ເດີ ກິນເຂົ້າ ກິນເຂົ້າ ກິນຫົວບໍ່ສາ ເດີ ພີ່ນ້ອງເດີ ກິນເຂົ້າ ສອງພາ ຢູ່ເທິງພາໜຶ່ງ ຢູ່ລຸ່ມພາໜຶ່ງ ຜູ້ໃຫຍ່ສອງຄົນ ເດັກນ້ອຍເຕັມ ອັນນີ້ໃນຊ່ອງບ່າວຊາຍເພິ່ນ ວັນໜຶ່ງ ວັນໜຶ່ງກິນປາ ປາ ເຂົ້າ ຄືປາຂຽວ ເສືອ ອັນນັ້ນ ປາອີກດິນ ຈັບໄປເຮັດວຽກ ນີ້ແຫຼະ ມາຢູ່ໄວ້ ແກງໜໍ່ໄມ້ເນາະ ແຊບຢູ່ ຍາມແລງກິນຊິຜັກ ແກງໜໍ່ໄມ້ກໍເປັນຜັກ ແລ້ວດຶກນີ້ເນາະ ມື້ໃດກິນ ຄົນບໍ່ເອົາລະ ຜັກເຕັມ ນະ ແຕ່ພໍ່ແມ່ກິນລະ ກິນລະ ຮຽບຮ້ອຍ ສອງສາມຄຳ ສອງສາມຄຳ ມາເດີພີ່ນ້ອງເດີ ກິນເຂົ້າສາມັກຄີ ໃສ່ກ້ອງ ກ້ອງໜ້າ ໜ້າເຫັນນະ ຈັກເປັນໄດ້ ຈັກມັນຢູ່ທາງໃດ ກ້ອງບໍ່ແຈ້ງປານໃດ ນັ້ນແຫຼະ ແຊບຢູ່ບໍ່? ສຸດບ່ອນແຊບແລ້ວເນາະ ຊີ້ນນີ້ແຫຼະ ແຊບຊີ້ນ ສຸກເດ້ ຢູ່ນີ້ແຫຼະຊີ້ນ ນີ້ຕົວນີ້ ຕອນນັ້ນອ້າຍໃຫ້ກິນແມ່ ຕອນນັ້ນອ້າຍໃຫ້ກິນຄົນລະພວງ ບໍ່ເບິດ ບໍ່ໄດ້ອອກ ຍັງໜ້ອຍບໍ່? ຕອນຍັງໜ້ອຍ ໃຫ້ແລ້ວນະ ຄົນລະພວງ ພວງ ຄົນລະຜູ້ກິນບໍ່ໄດ້ ກິນຢາຍັງຍາກ ກິນຕົວນີ້ແຮງບໍ່ໄດ້ ມັນຂົມ ມັນຄືວ່າມັນ ຫວານ ກິນແຕ່ຫວານ ກິນໄດ້ເທື່ອດຽວແລ້ວ ມັນຈະກິນນ້ຳແຮງຄັກ ແກງຂົມຊັ້ນ ໂທກໍບໍ່ມັກ ກິນແຕ່ກິນ ເຫັນຢູ່ບໍ່? ເຫັນເຈົ້າຂອງ ໄດ້ລະ ໄດ້ລະ ເຈົ້າຂອງເຂົ້າຫຼາຍລະ. ກ້ອຍປາອັນນີ້ແຊບເດ້. ບໍ່ມີຈັກຈານວ່າ. ເຮັດນຳແນມນຳເລີຍບໍ່ມີ. ນີ້ລະ ໄວ້ເລີຍ ໄວ້ລະ. ກິນເຂົ້າເຖິງໝົດບໍ່ຈັກ. ໝົດແບ່ງຄືນເດີ. ຕຳບໍ່ມີ ຫຼາຍເດ້. ບໍ່ມີບໍລິຫານ. ມີພາເມືອງພໍບໍ່? ເຕັມບໍ່ໄດ້ປາ ເຕັມເລີຍ. ເຈົ້າມີເບິ່ງມັນເລີດດອກລະ. ບໍ່ໄດ້ເຕັມຖາດ ມາເປຍອີຫຍັງເດ້. ມາເອົາແຕ່ ເອົາ ມາເດີ ມາເດີ. ເປັນໃຜເອີ້ນເລີຍແຫຼະພີ່ນ້ອງ ແບບນີ້ແຫຼະ ຊົນນະບົດ. ວ່າຈະໄປຍ່າງກາຍຄົນທາງອື່ນກໍຕາມ ຕ້ອງໄດ້ເອີ້ນ. ເຮົາຕ້ອງເອີ້ນນະ ມາລະຍາດເດ້. ເຄືອ ຄັນບໍ່ເອີ້ນນະ ເຄືອຢູ່ສວນແລ້ວກໍຈະ ມັນຫວານເດ້ ເຄືອ ກອບໆ ມັນຄືສົມ ມັນຄືຢູ່ດອກ ມັນຫວານ. ມື້ນັ້ນທັງໝົດສີ່ຫ້າໜ່ວຍບໍ່? ກິນ ຫິວເຂົ້າແມ່. ນີ້ທາງແຊບນີ້ນະ. ບ່າວເຈັບເລີຍວ່າໄປຕຳແຈ່ວ ກິນສົ້ມ. ກິນສົ້ມກັບໝາກເຂືອ ຍິງໝາກເດືອມາ. ມັນ 3 ໂມງແລ້ວຢູ່ເນາະ. 3-4 ໂມງ. ເຮືອນນ້ອງແມ່ເດ້ ເລີຍ 4 ໂມງ. ໝາກເຜັດ ເຜັດແລ້ວ. ຜັກກະຫຼາຍ. ບໍ່ເຜັດດອກເນາະ ມັນແກ່. ມີແຕ່ເຜັດ. ໜ້າເພິ່ນແກງໜໍ່ໄມ້ນີ້ນະ ເຕັມໆນີ້ ຈົນລືມຜັກອັນໜຶ່ງ ຜັກຫຍັງ ຜັກອີຫຍັງ ມາແທນຂ່າ ແມ່ນບໍ່? ດອກຕົວນັ້ນ ມັນກິນໝົດ ຜັກມັນເຕັມກະໂຕກແລ້ວ ມັນຕິດຕອດ ເລີຍກິນຜັກ ກິນຜັກມັນກໍຫຼາຍໄປ ບ້ານຕົ້ມເນາະ ຜັກ ລືມເອົາມາ ມັນເຕັມໂພດ ລືມເອົາມາບັນດາ ເອົາເຮືອນ ລືມເອົາຢູ່ເຮືອນ ມັນໄວ້ຢູ່ກະທົງ ບັດນີ້ເພິ່ນລືມມາ ລົນໄຟ ແລ້ວກໍວ່າຊິກິນ ວ່າເພິ່ນອີ່ມແລ້ວ ເພິ່ນທັງສອດ ເພິ່ນເລີຍເອົາອອກມາ ອ້າວ ລືມແລ້ວ ບໍ່ໄດ້ກິນຊ້ຳ ອີ່ມແລ້ວເດ້. ແຊບຄັກເນາະ ນ້ຳຕົ້ມ. ຕາຍຕິ 2 ໂມງໄປ 1 ໂມງ ວ່າ ຊື້ແຕ່ຫຍັງ? ອົມ ໄປຫາ ນະ ກໍໄປເອົາເພິ່ນ ໄປເອົາແຕ່ໜອງບົວວັນ ກໍໄປຫາ ເພິ່ນບອກບໍ່? ມາໄປເອົາເພິ່ນ ເອົາໜອງບົວວັນ ໄປຖາມເລື່ອງອັນນັ້ນແດ່ ແນວກິນ ເມື່ອວານນີ້ຖາມ ຖ່າຍຄລິບມື້ວານກໍເລີຍບໍ່ໄດ້ເລື່ອງ. ເອົ້າ ຕອນນີ້ຖ່າຍຄລິບ. ເອົາໄດ້ມື້ວານ ເພິ່ນວ່າພັງຕອນເຊົ້ານີ້ ເພາະເພິ່ນມ້າງເຮືອນເດ້ມື້ນີ້ ເຮືອນເກົ່າ ຂຶ້ນເຮືອນໃໝ່ກໍຕ້ອງມ້າງເຮືອນເກົ່າ ບໍ່ໄດ້ອີກ. ມ້າງເກາະເຮືອນຄົວນະ ທັງຂາ ຄັນຊິໄປກໍໄປນຳບໍ່ວັນ ລອບ ໄປຕອນ 3 ໂມງ 4 ໂມງກໍຂຶ້ນເລີຍ. ທັນບໍ່? ຫຼືວ່າໄປຊື້ພະບໍ່? ເປັນຊົ່ວໂມງພຸ້ນໃດ໋ ເຫັນວ່າເຈົ້າຊື້ກໍ ວັນນີ້ເພິ່ນໃຫ້ໄປຂຶ້ນເດ້ ໃຫ້ເຮົາພາໄປຂຶ້ນຕອນແລງ ເພິ່ນໃຫ້ເຮົາພາ. ໝົດເລີຍ. ມາ ເອີ ກິນເຂົ້າກິນນ້ຳກ່ອນ ເອົາກໍໄດ້. ໂອເຄພີ່ນ້ອງ ໂອ້ຍ ໄມ້ກໍເບິດຊ້ຳ ມັນຄືວ່າສາກມື້ວານ. ໂອເຄພີ່ນ້ອງເອີຍ ກິນເຂົ້າກິນນ້ຳສຳເລັດແລ້ວກໍຕັດພາບມາ ບັດນີ້ຮຽບຮ້ອຍເບິດ ເລີ່ມງານຕໍ່ບັດນີ້. ຕອນກິນເຂົ້າສຳເລັດກໍຄືບໍ່ໄດ້ເປີດຄລິບຊ້ຳພີ່ນ້ອງເອີຍ ບໍ່ໄດ້ຖ່າຍ ມີແຕ່ແລ້ວເລີຍ ແລ້ວກໍໄປເລີ່ມງານ. ຄືວ່າມາຫຼົບມາຫຼີ ໄປ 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 ເລີ່ມເຮັດວຽກຕໍ່ພີ່ນ້ອງເອີຍ. ກໍອອກໃໝ່ອີກພີ່ນ້ອງເອີຍ ບໍ່ພໍ ກໍເລີຍຕ້ອງ ຊ່າງລະເຂົາເອີ້ນວ່າ ຕ້ອງໄດ້ກໍອອກໃໝ່ ເພາະວ່າອີສັງ ອີຫຍັງລະເຂົາເອີ້ນ ບໍ່ນາງ ໃສ່ເບົ້າບໍ່ພໍ ເບົ້າ ບ່ອນທີ່ວ່າຊິລຽນເບົ້າບໍ່ພໍ ມັນເຕັມພີ່ນ້ອງເອີຍ ເຫຼືອຕັ້ງແຕ່ແຖວໜຶ່ງ ໜ້າຈະໄດ້ 4,000 ແລ້ວເນາະ 4,000 ແລ້ວ 4,000 ກໍຍັງເຫຼືອອີກ 2,000 ພໍດີແຖວພຸ້ນພີ່ນ້ອງເອີຍ 2,000 ທາງອ້າຍບ່າວນົງກະອ້ອມຮົ້ວພີ່ນ້ອງເອີຍ ອ້ອມແລ້ວ ແລ້ວນີ້ແຫຼະພີ່ນ້ອງເອີຍ ຊິເຂົ້າໄປອັບເດດພຸ້ນລະ ທາງບ້ານກັນດອນ ເພາະວ່າດົນລະພີ່ນ້ອງ ບໍ່ໄດ້ເຂົ້າໄປສອງສາມມື້ແລ້ວເດ້ ອັບເດດເລື່ອງທຸລະກິດນີ້ແຫຼະພີ່ນ້ອງເອີຍ. ຍັງຢູ່ແຕ່ໝ່ອງນີ້ ພໍດີສອງມື້ນີ້ເນາະອ້າຍເນາະ ສອງມື້ນີ້ພີ່ນ້ອງເອີຍ ໄລ່ຕາມວ່າ ໄລ່ຕາມແມ່ນສີ່ມື້ເນາະ ນີ້ ແລ້ວ ສີ່ພຸ້ນແຫຼະ ເປັນທິດພີ່ນ້ອງເອີຍ ດີບໍ່ດີເປັນທິດພຸ້ນໃດ ເພາະວ່າມັນ ນ້ອຍກໍຍັງຊິນັ້ນເດ້ ຊິເອົາເບ້ຍນີ້ເດ້ ເອົາເບ້ຍມາອັນນັ້ນເພາະໃສ່ອີກເນາະ ຈັກເອົາເບ້ຍເອົາຫຍັງມາໃສ່ພີ່ນ້ອງເອີຍ ເອົາເບ້ຍອີກມາໃສ່ນີ້ກໍ ໂອ້ ພໍດີເປັນທິດ ສອງມື້ເດ້ ຂະໜາດອັນນັ້ນອະ ຂະໜາດໃສ່ເບົ້າຍັງດົນເນາະ ແຕ່ວ່າໃສ່ເບ້ຍນີ້ຊິໄວບໍ່ຊິ ໄວເນາະ ຜູ້ລະແຖວເລີຍເນາະ ສີ່ຄົນ ມື້ໜຶ່ງ ຄັນຫຼາຍ ຄັນຄົບຄູ່ແຖວ ສ່ຳມື້ໜຶ່ງແຫຼະ. ເບ້ຍກະເອົາສ່ຳອັນນັ້ນໃບຫຍັງ ໃຫຍ່ກວ່າໃບບົກ ໃຫຍ່ກວ່າໃບບົກບໍ່? ສ່ຳໃບບົກບໍ່ໄດ້ເດ້ ບໍ່ລອດ ມັນເປື່ອຍ ມັນຮ້ອນເດ້ທາງນີ້ເນາະ ເຂດນີ້ມັນຮ້ອນ ເອົາສ່ຳມັນ ກະວ່າມັນລອດເບິດຄູ່ຕົ້ນໂລດນະ ມັນລອດເບິດຄູ່ຕົ້ນ ຄູ່ຕົ້ນເລີຍ. ໂອ້ ກາດີໆເນາະ ບັດມັນຂຶ້ນນີ້ ໂອ້ ຂະໜາດແຫຼະ ງາມເນາະ ຂະໜາດຂອງນາງກາກໍຍັງ ຈັກເດືອນນາງກາຕົວນັ້ນ ໄດ້ໃສ່ບໍ່ ປຸຍຜັກອີ່ຫຍັງ ໄດ້ໃສ່ບໍ່ ອັນນັ້ນ ສີດບຳລຸງຫຍັງ ໄດ້ສີດໄດ້ເນາະ ສີດແລ້ວ. ໂອ້ ບໍ່ໄດ້ບຳລຸງ ມີແຕ່ໃສ່ແຕ່ຝຸ່ນ ຝຸ່ນຢູ່ດິນເນາະ. ຄັນຊິບຳລຸງແຮ່ງຊິຄັກ ຂ້າພອກ ຂ້າເພ້ຍ ຂ້າໃບມັນ. ເດືອນໜຶ່ງ ຖ້າມັນຕິດແລ້ວ ເດືອນໜຶ່ງເຮົາກໍສີດໃສ່ພະຍາດຂ້າເພ້ຍ. ເອົາເພ້ຍມາຈັບ. ເປັນເພ້ຍຈັບກໍຍາກຂຶ້ນນີ້ແຫຼະໝົດ. ມັນເປື່ອຍ ລ້ຽງຫຼາຍກໍບໍ່ໄດ້ເດ້ ສີດຫຼາຍກໍມັນເປື່ອຍ. ສີດຫຼາຍກໍມັນອ່ອນເນາະ. ມັນງາມໂພດນະ. ງາມໂພດ ມັນໄວບາດ. ບໍ່ແຂງແຮງອີກ. ໂອ້ ທາງພຸ້ນກໍມີແຕ່ລູກແຕ່ຫຼານເຕັມ ຂາຍຫຼາຍກໍບໍ່ໄດ້ ພີ່ນ້ອງເອີຍ ເດັກນ້ອຍ ມາຊອຍ ມາຊອຍ ຊອຍພໍແຕ່ຍາມເກັບຍາມຫຍັງພໍໄດ້ ແຕ່ວ່າຍັງອີກ 3-4 ປີພຸ້ນແຫຼະ ພີ່ນ້ອງເອີຍ. ອະນາຄົດຍັງຍາວຢູ່. ຈະປະມານນີ້ເດີ ພີ່ນ້ອງເດີ. ດຽວ ໂດຍ ດຽວອອກໄປພຸ້ນກ່ອນແປັບໜຶ່ງ. ວ່າດຽວຮູ້ຕົວນັ້ນນະ. ໂດຍ ຮູ້ແລ້ວກໍນັ້ນນະ ມອບເງິນ ຂ້ອຍຕອນແລກເຂົ້າໄປ. ໂດຍ ໂດຍ ເຂົ້າໄປຫານ້ອງ ນ້ອງນັ້ນນະ ແວະໄປຢ້ຽມຢາມກ່ອນ ຈົນເດ້. ໂດຍ ທາງບ່າວຊາຍກໍມີຢູ່. ນີ້ລະ ໄປກັນ. ໂດຍ ຊິໄປພ້ອມກັນເລີຍ. ໂອເຄ ພີ່ນ້ອງເອີຍ ຈະປະມານນີ້ ພີ່ນ້ອງເອີຍ. ກະຊິໄປຫາທາງ ເຂົ້າໄປບ້ານກັນດອນພຸ້ນແຫຼະ ພີ່ນ້ອງເອີຍ ໄປພາລະກິດນັ້ນແຫຼະ ຍັງບໍ່ທັນສຳເລັດ ບ່າວຊາຍນີ້. ດຽວເຂົ້າໄປພຸ້ນອີກໜ້ອຍໜຶ່ງ ພີ່ນ້ອງເອີຍ. ອ້າວ ກໍຂໍຂອບອົກຂອບໃຈເດີ ທາງຜູ້ໃຫຍ່ໃຈບຸນສູ່ຜູ້ສູ່ຄົນ ພີ່ນ້ອງເອີຍ. ກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໄປໃສມາໃສກໍໃຫ້ລອດປອດໄພ ພີ່ນ້ອງເອີຍ. ນອນຫຼັບກໍໄດ້ເງິນໝື່ນ ນອນຕື່ນກໍໄດ້ເງິນແສນ ແບມືມາກໍໄດ້ແກ້ວມະນີໂຊກ ໂທດກໍຢ່າມາບຽດບຽນ ສະດຽກຈັງໄລກໍຢ່າມາໃກ້ເດີ FC ເບິດສູ່ຜູ້ສູ່ຄົນ. ໄປ ພີ່ນ້ອງ ຢູ່ດີມີແຮງ ບາຍບາຍເດີ ພີ່ນ້ອງເດີ.